ຊື້ມາພີ່ນ້ອງເດີ. ຂອບໃຈເດີ. ມີກະຕໍ້ສາມໜ່ວຍນະ ແລ້ວກະມີປຶ້ມຈຳນວນຢູ່ 30 ປາຍກວ່າໂຫຍ ແລ້ວກະບິກ ມອບໃຫ້ໂຮງຮຽນເລີຍເດີ. ຢ່າມາລູກ ໂຊກດີ. ນ້ອງນາງຈັບບໍ່ ແມ່ນບໍ່? ບໍ່ແມ່ນ. ຂອບໃຈເດີ. ເຮົາຊິຈັດໃຫ້ນັກຮຽນຈັດແຖວ ລຽນແຖວກ່ອນ ໄປຮັບຂອງຂວັນ ເອົາບິກ ເອົາປຶ້ມ ເອົາສໍໄປຮຽນ. ນີ້ ມື້ນີ້ນາຍຄູເພິ່ນຄາເວະຜູ້ໜຶ່ງ ນາຍຄູເຮົາມາແຕ່ຜູ້ດຽວ ຜູ້ອຳນວຍການໂຮງຮຽນຕິດທຸລະ ທຸກຄົນເດີນທາງເຂົ້າເມືອງ ຍັງເຫຼືອແຕ່ນາຍຄູອາຈານເພິ່ນຜູ້ດຽວ. ອັນນີ້ຄືນ້ອງໆ ໃນຊົນນະບົດ. ສະບາຍດີລູກ ສະບາຍດີ. ຊື່ຫຍັງນີ້? ຮະ? ກະໂດດມືອັນນີ້ ຮະ? ເອົາ ບັນຍາກາດໜາວໆ ນີ້ພໍດີເລີຍນີ້. ໂອ້ ອັນນີ້ນະ ນີ້ ນັກຮຽນເຮົາຢູ່ພູດອຍນີ້ ຈັກຄົນນີ້? ເອົາ ກູກູ ໃຈກູກູ ນົບເອົາ ນົບເອົາລູກ. ໃຫ້ເຂົາອອກມາພີ້ເລີຍ ຜູ້ໃດໄດ້ ໃຫ້ເຂົາອອກມາເລີຍ. ເຂົາເຈົ້າຂອບໃຈນຳຫຼັງກໍໄດ້. ເອົາ ຍ່າງມາລູກ ຍ່າງມາ. ຂອບໃຈໄກ່ເດີ. ຕ້ອງສາທິດຜູ້ໜຶ່ງ. ຜູ້ໃດໄດ້ໃຫ້ເຂົາອອກມາພີ້ເລີຍ ມັນຈະບໍ່ສັບສົນ. ຍ່າງມາລູກ ຍ່າງມາ ຍ່າງມາ. ເອົາ ນັກຮຽນເຮົາມາມີຫຼາຍ ມື້ນີ້ໃຫ້ສາວໂສພາກັບນ້ອງເທີນ ນ້ອງຮີມເຮົາຢາຍອຸປະກອນ. ຂອບໃຈ. ນີ້ມາພີ້ ເອົາພີ້. ເອົາໃຫ້ລາວໂລດ. ເອົາ ມາພີ້ ມາພີ້ ຍ່າງມາ. ຊິໃຫ້ແລ້ວ ຊິໃຫ້ແລ້ວ. ເອົາໃຫ້ລາວໄດ້ໄໝ? ຂອບໃຈງ່າຍເດີ. ມາພີ້ເລີຍລູກ ມາພີ້ເລີຍ. ຂອບໃຈເດີ. ບໍ່ພ້າວເມືອເດີ ຍັງຊິກິນເຂົ້າປຽກ. ຍ່າງມາ ຍ່າງມາລູກ ຍ່າງມາ ຍ່າງມາເລີຍ. ຍ່າງມາ ຍ່າງມາ ທີມຍ່າງມາ. ເອົາ ຂອງຝາກເລັກໆນ້ອຍໆ. ໂອເຄ ເອົາ ອັນນີ້ນີ້ມີກະຕໍ້ສາມໜ່ວຍນະ ແລ້ວກະມີປຶ້ມຈຳນວນຢູ່ 30 ປາຍກວ່າໂຫຍ ແລ້ວກະບິກ ມອບໃຫ້ໂຮງຮຽນເລີຍເດີ ໃຫ້ໂຮງຮຽນເປັນຜູ້ນຳໃຊ້ເລີຍໂຕນີ້ ກັບແມ່ນຫຍັງ ຖ້ວຍເນາະ ຖ້ວຍ 3 ໂລ ກະຕົກຢູ່ ຖ້ວຍບ່ວງ ບ່ວງກະ 3 ໂລ ຖ້ວຍອີກ 3 ໂລ ແລ້ວມອບໃຫ້ໂຮງຮຽນເລີຍ ເປັນຂອງລວມຂອງໂຮງຮຽນເລີຍ. ກັບອັນນີ້ນະ ມອບໃຫ້ໂຮງຮຽນເລີຍນີ້ ນຳພານັກຮຽນຫຼິ້ນ ບໍ່ມີຫຍັງມາມອບໃຫ້ ກະຜູ້ໃຫຍ່ຈາກຕ່າງປະເທດພຸ້ນແຫຼະ ເພິ່ນຝາກມາ ເພາະວ່າເຮົາ ທີມງານເຮົາເຄີຍມາຖ່າຍສາລະຄະດີຢູ່ບ້ານຕາງກວນ ກະເລີຍເຫັນວິຖີຊີວິດເດັກໆ ເພິ່ນກະເລີຍຄຶດອີ່ຕົນສົງສານ ກະເລີຍເອົາປຶ້ມເອົາສໍມາຝາກນຳ ເອົາມອບໃຫ້ເລີຍ. ມີແຕ່ວ່າຂໍຂອບໃຈເທົ່ານັ້ນນະ. ຂໍຂອບໃຈ. ທາງໂຮງຮຽນກໍຂອບໃຈ. ກໍເສຍດາຍ ພໍ່ບໍ່ໄດ້ຢູ່. ມື້ນີ້ ຜອ ບໍ່ໄດ້ຢູ່. ແມ່ນ. ເດີ ນາຍບ້ານເດີ ມື້ນີ້ ຜອ ບໍ່ໄດ້ຢູ່ ກໍຕາງໜ້າທາງນາຍບ້ານ ແລ້ວກໍຄູອາຈານເພິ່ນ ມີຊຸດນັກຮຽນແດ່ ເອົາໃຫ້ຕາງໜ້າເນາະ ຕາງໜ້າໂຮງຮຽນ ເພາະວ່າມື້ນີ້ອຳນວຍການບໍ່ໄດ້ຢູ່ ແລະເຮົາກໍມີເຄື່ອງ ມີຢູ່ 30 ປາຍກວ່າຊຸດ ອັນນີ້ລະເປັນຊຸດ ອັນນີ້ລະເຄື່ອງນຸ່ງທີ່ວ່າກັນໜາວໃຫ້ນາຍຄູໂຕນີ້ ປົກກະຕິມີສອງເນາະ ຕ່ຜູ້ອຳນວຍການເພິ່ນມີວຽກ ເພິ່ນເຮົາເດີນທາງເຂົ້າໄປເມືອງ ເຫຼືອແຕ່ອາຈານ ອາຈານຫຍັງເກາະ ຊື່ແນວໃດເກາະ? ດຳດວງ ມະນີຈັນ. ອາຈານດຳດວງ ມະນີຈັນ ໄດ້ເສື້ອຢູ່ສອງໂຕ ແລ້ວກະມີອັນນ້ຳມັນລົດ ອັນນີ້ແມ່ນນ້ຳມັນລົດເດີ ມອບໃຫ້ເລີຍ ເພາະວ່າອຳນວຍການກໍບໍ່ຢູ່ ຊ່ອຍນ້ຳມັນລົດທີ່ສະຫຼະນ້ຳໃຈທີ່ວ່າທ່ຽວທາງ ຂ້ອຍຍອມເລີຍ ເຫັນທາງເລີຍ ຖືວ່າໂຫດຫຼາຍແຖວນີ້. ມັນມີສອງຈຸດ ຕົວມັນຍາກຫຼາຍ. ເອົາ ມອບໃຫ້ເລີຍຕົວນີ້ ຂອງຝາກຈາກຜູ້ໃຫຍ່ເພິ່ນຄືກັນ ເຈົ້າເອົາໄວ້ເລີຍ. ເອົາໄວ້ເລີຍ. ແມ່ນ ເຈົ້າເອົາໄວ້ເລີຍ. ເອົາ ຂອບໃຈເດີ ເອົາເບິ່ງດູລູກ ເອົາ ພໍດີເລີຍ ເປະ ນອນເລີຍເດີ ມື້ແລງນຸ່ງອຸ່ນໆ. ເອົາແກ້ວ ແກ້ວ ແກ້ວ ຮັບເອົາລູກ ແກ້ວ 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 ແກ້ວບາດປາລະ ເອົາຍ່າງໄປທາງພຸ້ນບາດນີ້ ພໍດີບໍ່ນີ້ລູກ? ພໍດີເລີຍ. ມາພີ້ລູກ ຢ່າມາ ນົບເບິ່ງດູ ນົບເບິ່ງດູ ນົບເປັນບໍ່? ຂອບໃຈເດີ. ມີຊົງ ນີ້ ມີຊົງແລ້ວກໍມີເສື້ອພ້ອມ ເອົາລູກ ຈັບເອົາ ອອກໄປທາງພຸ້ນບາດນີ້ ອອກໄປ ຍ່າງມາ ຜູ້ຊາຍບໍ່ນີ້ ເບິ່ງ ພໍດີບໍ່ນີ້? ປິ່ນໜ້າມາໃສ່ກ້ອງດູ ໂອ້ ຄັກເນາະ ມັກບໍ່? ມັກເນາະ ເອົາເນາະ ເປັນຜູ້ບ່າວເລີຍບາດນີ້ ຫຼໍ່ ບໍ່ແມ່ນໂຕບໍ່ຊຸກລົດຊ່ອຍລົງຄືນນີ້ ບໍ່ແມ່ນ ເອົາ. ເອົາຜູ້ນ້ອຍມາກ່ອນ ມັນສູສີກັນນີ້ ຢ່າມາລະ ນົບເບິ່ງດູ ນົບເບິ່ງດູ ຂອບໃຈເດີ ເອົາ ຈັບເອົາ ຈັບເອົາ ເຂົາເຈົ້າມີເຄີຍນະ ໝໍໃດ ຢ່າມາລູກຫຼ້າ ຂອບໃຈເດີ. ອ້າວ ຢ່າມາໂຕ ເຮັດແນວໃດ ເອົາລູກ ໂອ້ ໂຕນີ້ຫຼໍ່ຂະໜາດເນາະ ໂຕນີ້ເນາະ ທັງຊົງທັງເສື້ອພ້ອມ ຢ່າມາລູກ ເອົາ ເອົາ ເດັກເອົາຜູ້ຊາຍນັ້ນ ຜູ້ຊາຍ ຢ່າມາລະ ຜູ້ຊາຍ ຜູ້ຊາຍແມ່ນຫຍັງ? ກ່ອນ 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 ຢ່າມາ ຢ່າມາລູກ ປິ່ນໜ້າມາພີ້ ຍິ້ມໃສ່ກ້ອງແດ່ ນີ້ ແຕ້ມລາຍງາມຂະໜາດ ເອົາ ຂອບໃຈເດີ ຢູ່ດີມີແຮງ. ໃສ່ເສື້ອເຫຼືອງລະໃຜແຕ່ງເຈົ້າມາ? ໂອ້ ມາທາງພີ້ລູກ ຜູ້ຊຸກລົດມື້ຄືນນີ້ມີບໍ່ ຜູ້ມາຢູ່ນີ້ ມີບໍ່? ເອົາ ມີຊົງພ້ອມ ເສື້ອພ້ອມ ນຸ່ງອຸ່ນໆເດີລູກເດີ ຂອບໃຈເດີ. ອັນນີ້ກະມີຊົງມີເສື້ອ ຢ່າມາລູກ ຜູ້ນີ້ນ້ອຍເນາະ ເອົາຜູ້ໃຫຍ່ມາກ່ອນລູກ ຢ່າມາ ເອົາຜູ້ໃຫຍ່ມາກ່ອນ ຢ່າມາ ນົບ ຂອບໃຈ ຍ່າງມາພີ້ລູກ ຍ່າງມາທາງພີ້ ເອົາຜູ້ຊາຍກ່ອນ ຊຸດງາມໆ ຂອບໃຈເດີ. ພໍດີບໍ່ຜູ້ນີ້? ໃຫຍ່ໂພດບໍ່? ຮະ? ເອົາມາລະ ນົບດູ ນົບດູ ຂອບໃຈເດີ ຂອບໃຈ ຢ່າມາລູກ ຢ່າມາ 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 ຢ່າມາໄວ ຢ່າມາລູກ ຢ່າມາ ໂອ້ ໂຕນີ້ຫຼໍ່ຂະໜາດເລີຍ ສຸດຫຼໍ່ເລີຍນີ້ ຜູ້ທາງໜ້ານີ້ຢືນຖ້າດົນແຫຼະ ຄົນຫຼໍ່ລູກໂມເຕີມອັນນີ້ ເຮັດໄດ້ລູກ ຂອບໃຈເດີ ໄວ້ ຕະ ຕະເກະນີ້ ຂອບໃຈເດີ ນີ້ ເວົ້າດູ ອາໄກ່ຕ້ຳນີ້ເນາະ ອາໄກ່ຕ້ຳ ນາຍອາໄກ່ນາວນີ້ ເຮັດ ຂອບໃຈດູ ຂອບໃຈເດີ. ໂຕນີ້ຂຶ້ນພູເກັ່ງເດ້ ໂຕນີ້ຂຶ້ນພູເກັ່ງຂະໜາດເລີຍນີ້. ອັນນີ້ລາໄກ່ນາວນີ້ ອາໄກ່ຕຳໄດ້ໄຫນ. ເຮັດອັນນີ້ເດີລູກເດີ ຂອບໃຈເດີ. ຫຍັງ ຫຍັງມາລູກ. ນົບ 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 ຂອບໃຈເດີ ຂອບໃຈອີ່ລຸງຫຼາຍໆ. ໂອ້ ເປັນຕາແພງເບິດແຕ່ລະຄົນ. ເໝືອນບໍ່ໂຕເປັນເສື້ອ? ຫຍັບມາລູກ ຂອບໃຈ. ໄດ້ເບິດແລ້ວບໍ່? ຜູ້ໃດຍັງ? ຂອບໃຈ. ໂທ້ ເຈົ້ານີ້ ຫຍັບມາລູກ ໂຊກດີ. ນ້ອງນາງຈັບບໍ່? ແມ່ນບໍ່? ບໍ່ແມ່ນ. ຂອບໃຈເດີ. ຂອບໃຈເຊັ່ນກັນ. ຂອບໃຈ. ນາງທີມນີ້ ນ້ອງນາງເທີນ. ຂອບໃຈ. ເບິດແລ້ວບໍ່? ຍັງຜູ້ໜຶ່ງ. ມັນຍັງຈັກໂຕລະ ເບິ່ງກ່ອນ. ຍັງສອງໂຕ ຍັງສອງໂຕ. ຍັງສອງໂຕ ເລືອກເອົາ. ເອົາໄວ້ໃຫ້ນາຍຄູເພິ່ນເອົາໃຫ້. ໃຫ້ນາຍຄູເພິ່ນເອົາໃຫ້. ຍັງເຫຼືອສອງໂຕ ເພາະວ່າເຂົາເຈົ້າມາບໍ່ເບິດ. ປົກກະຕິນາຍບ້ານສາມຄົນເນາະ ກໍເລີຍມາຮ່ວມ. ອັນນີ້ກໍບໍ່ມີຫຍັງເດີນາຍບ້ານເດີ ອັນນີ້ເປັນຄ່ານ້ຳມັນລົດ ເປັນຄ່ານ້ຳມັນລົດ ນ້ຳຈິດນ້ຳໃຈເລັກໆນ້ອຍໆ 500,000 ກີບນະ ໃຫ້ນາຍບ້ານ 500,000. ໂອເຄ ທີ່ມາຮ່ວມນຳເພິ່ນ ມາຮ່ວມນຳເພິ່ນ ສະຫຼະເວລາ. ຂອບໃຈເດີ ເວົ້າພ້ອມກັນນີ້ ຂອບໃຈເດີ ຂອບໃຈຫຼາຍໆ ເຢ້.